ສະບາຍດີ, 1 ນາທີກັບຊ່ອງໜ້ອຍ EP ນີ້ກໍຢູ່ທີ່ກິດຈະກຳຍ່າງມາລາທອນ ຕ້ອນຮັບບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ທີ່ໄດ້ເນັ້ນເຖິງພາລະບົດບາດ ແລະ ຄວາມໝາຍຄວາມສຳຄັນຂອງການເລືອກຕັ້ງ ເພື່ອໃຫ້ອຳນາດເປັນຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນ. ພ້ອມທັງໄດ້ມີການເຊີນຊວນໃຫ້ປະຊາຊົນອອກໄປໃຊ້ສິດເລືອກຕັ້ງໃຫ້ຄົບຖ້ວນ ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ເຊິ່ງການຍ່າງມາລາທອນເລີ່ມຕົ້ນຈາກຫ້ອງວ່າການແຂວງ, ຍ່າງຕາມເສັ້ນທາງແຄມຂອງ ຮອດສາມແຍກຫາດງົວປິ່ນ ກ່ອນລ້ຽວກັບຄືນທາງເກົ່າ ເຖິງຫ້ອງວ່າການແຂວງ. ເຊິ່ງກິດຈະກຳຄັ້ງນີ້ນອກຈາກຈະເພື່ອສົ່ງເສີມສຸຂະພາບ, ຍັງເປັນການສ້າງບັນຍາກາດຟົດຟື້ນ ແລະ ຂະບວນການຄຳນັບຮັບຕ້ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ມີເນື້ອໃນ, ຄວາມໝາຍ ແລະ ປະສົບຜົນສຳເລັດຕາມເປົ້າໝາຍຕື່ມອີກນັ້ນເອງ.